ບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານອີກແລ້ວເດີ. ອັນນີ້ຄືເຮົາຢູ່ໃນສູນເລີຍເດີທຸກຄົນ. ອັນນີ້ຄືໜ້າງານທີ່ຄົນເຂົາເຈົ້າເຂົ້າມາກອກໃບສະໝັກງານເນາະ, ທາງຫຼັງນີ້ຄືແມ່ນເບິດເດີ. ຜູ້ໃດທີ່ຢາກໄດ້ງານກໍຢ່າລືມເຂົ້າມາກອກໃບສະໝັກກັນເດີ. ມື້ນີ້ມີເຂົ້າມາແຈ້ງຢູ່ແປດງານເນາະ. ງານທີໜຶ່ງຈະເປັນງານແມ່ບ້ານພີ່ລ້ຽງນ້ອງໄປກັບ ເງິນເດືອນ 15,000, ໝ່ອງເຮັດງານນີ້ແມ່ນຢູ່ສີລົມ. ມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ເຮັດໜ້າທີ່ເບິ່ງນ້ອງແລກເກີດໜຶ່ງຄົນ, ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນໜ້າງານທີສອງຈະເປັນແມ່ບ້ານໄປເຊົ້າເຢັນກັບ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ສຸຂຸມວິດ 22 ເນາະ. ມີນາຍຈ້າງສອງຄົນ, ມີໝາໜຶ່ງໂຕ, ເຂົ້າງານນີ້ 10 ໂມງ 00 ເລີກງານ 20 ໂມງ 30 ນາທີ. ສ່ວນໜ້າງານທີສາມຈະເປັນແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ພະຂະໜົງ, ມີນາຍຈ້າງເຈັດຄົນ, ມີໝາສາມໂຕ, ຕ້ອງດູແລ ແລະກະໃຫ້ອາຫານໝາເນາະ. ສ່ວນໜ້າງານທີສີ່ຈະເປັນແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ອະຍຸດທະຍາ. ມີນາຍຈ້າງຢູ່ຫ້າຄົນ, ມີໝາສາມໂຕເນາະ. ຂໍຄົນທີ່ໄປຢູ່ອະຍຸດທະຍາກັບນາຍຈ້າງໄດ້ເດີ. ສ່ວນໜ້າງານທີຫ້າຈະເປັນແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ນະຄອນນາຍົກ ຫຼືວ່າຢູ່ແຖວນະຄອນປະຖົມພຸ້ນລະເນາະ. ມີນາຍຈ້າງຢູ່ສີ່ຄົນ, ມີໝາສອງໂຕ, ຂໍຄົນທີ່ໄປຕ່າງຈັງຫວັດໄດ້ເດີ. ສ່ວນໜ້າງານທີຫົກຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ ເຖິງ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ເມືອງເອກ, ມີນາຍຈ້າງຢູ່ຫົກຄົນ, ມີໝາສອງ ແມວຫົກເນາະ. ສ່ວນງານທີເຈັດຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ ເຖິງ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຊົນບູລີ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ຂໍຄົນທີ່ໄປຢູ່ຊົນບູລີກັບນາຍຈ້າງໄດ້ເດີ. ສ່ວນງານທີແປດຈະເປັນງານແມ່ບ້ານທົ່ວໄປເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ລາດພ້າວ, ມີນາຍຈ້າງສີ່ຄົນ, ໝາສອງ, ຕ້ອງການອາຍຸ 20 ເຖິງ 25 ປີເນາະ. ທຸກງານກໍຄືຈະມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດຈະໄດ້ໂອທີວັນລະ 500 ເດີ. ຖ້າຜູ້ໃດທີ່ຕ້ອງການງານທີ່ຂ້ອຍອ່ານຢູ່ນີ້ ກໍຢ່າລືມເຂົ້າມາກອກໃບສະໝັກກັນເດີທຸກຄົນ, ຢູ່ທີ່ຈະລັນສະໜິດວົງ 82/1 ເປີດໃຫ້ບໍລິການທຸກມື້ເດີ, ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງເດີ. ຜູ້ໃດຢາກໄດ້ກໍຢ່າລືມເຂົ້າມາກອກໃບສະໝັກກັນເດີ. ສຳລັບມື້ນີ້ລາໄປກ່ອນ, ສະບາຍດີ.